ເອົາ ດຽວເຮົາມາຕິດຕາມອັບເດດເສັ້ນທາງອີກເສັ້ນທາງໜຶ່ງພີ່ນ້ອງເອີຍ ກັບວິຖີແດນລາວ. ຈຸດນີ້ກໍຄືເຂດບ້ານປາກຊາບພີ່ນ້ອງ ແຕ່ວ່າເປັນທາງໂຄງການເພິ່ນວ່າຈາກກະເສດນາບົງໄປຫາບ້ານສົມສະໄໝ. ຈຸດນີ້ຂ້າພະເຈົ້າກໍເຄີຍອັບເດດໄປແລ້ວເນາະ ແຕ່ວ່າມາໃນປັດຈຸບັນ ມາໃນຊ່ວງນີ້ລອງເບິ່ງ ສົ່ງທ້າຍເດືອນກຸມພາ ປີ 2026 ນີ້ແຫຼະພີ່ນ້ອງ ວ່າເພິ່ນໄປຮອດຂັ້ນໃດແລ້ວເນາະ. ສຳລັບມື້ນີ້ກໍວັນທີ 28 ມື້ສຸດທ້າຍຂອງເດືອນກຸມພາ ອັບເດດເສັ້ນທາງໃຫ້ທຸກທ່ານໄດ້ເບິ່ງໃຫ້ຮູ້ອີກທີໜຶ່ງວ່າເພິ່ນໄປຮອດຂັ້ນໃດແລ້ວ ສຳລັບປີ 2026 ນີ້ເນາະ. ເພາະວ່າຂ້າພະເຈົ້າເອງກະຮູ້ສຶກວ່າກະຫຼາຍມື້ແລ້ວເນາະ ບໍ່ໄດ້ມາເບິ່ງຕິດຕາມກັບຄວາມຄືບໜ້າຂອງເພິ່ນ. ຈຸດທີ່ເຮົາແລ່ນຢູ່ນີ້ກຳລັງອອກຈາກກະເສດນາບົງ ວ່າຈະໄປບ້ານສົມສະໄໝອີກທີໜຶ່ງ ວ່າເພິ່ນໄປໄດ້ຫຼາຍບໍ່ພີ່ນ້ອງ. ຈຸດນີ້ກະຂຶ້ນຢູ່ກັບເຂດເມືອງໄຊທານີຄືກັນພີ່ນ້ອງເອີຍ. ຕິດຕາມ ແລະ ອັບເດດ ກໍມີຫຼາຍເສັ້ນທາງໃນປັດຈຸບັນເນາະ ສຳລັບເຂດເມືອງໄຊທານີເຮົາ ທີ່ວ່າເພິ່ນກຳລັງເລັ່ງລັດພັດທະນາ ເພື່ອໃຫ້ປະຊາຊົນບັນດາເຜົ່າໄດ້ທ່ຽວທາງແບບສະດວກສະບາຍ ໄປມາໄດ້ວ່ອງໄວ. ເວລາໄປວຽກໄປການກະໃຫ້ມັນທັນໂມງທັນເວລາຫັ້ນລະວ່າ ສະດວກກວ່າເກົ່າ ໃຫ້ມີຄວາມຈະເລີນ ການເປັນຢູ່ທີ່ດີ. ເພິ່ນຈັ່ງເອົາໃຈໃສ່ ແລ້ວກະເລັ່ງລັດພັດທະນາຖະໜົນຫົນທາງ ໄປມາສະດວກພີ່ນ້ອງເອີຍ. ຈຸດນີ້ເພິ່ນກະເທເປັນສອງຟາກຂ້າງຮຽບຮ້ອຍ ແຕ່ວ່າຕາມເພິ່ນກຳນົດເວລາກັນຫັ້ນ ພາຍໃນປີນີ້ໃຫ້ສຳເລັດວ່າຊັ້ນເດ. ດຽວເຮົາຈະລອງເບິ່ງໃນຊ່ວງລະຫວ່າງສົ່ງທ້າຍເດືອນກຸມພານີ້ ເພິ່ນໄປຈັກເປີເຊັນແລ້ວເນາະ. ດຽວພາທຸກທ່ານໄປເບິ່ງນຳກັນເລີຍ ຈະແລ່ນໄປເລື້ອຍໆ ພີ່ນ້ອງເອີຍ. ພຸ້ນແຫຼະ ຈົນຮອດບ້ານສົມສະໄໝພຸ້ນແຫຼະ. ໂອ້ ເພິ່ນກະອັດດິນໄປໄດ້ຫຼາຍສົມຄວນແລ້ວເດ້ນີ້ເນາະ. ຈຸດນີ້ຈະມີຢູ່ໜຶ່ງເລນ ຮູ້ສຶກວ່າຈະສຳເລັດໄປເລນໜຶ່ງແລ້ວ. ອອກຈາກກະເສດນາບົງມາ ມາເຖິງຈຸດນີ້ກະຮູ້ສຶກວ່າເພິ່ນອັດດິນ ອັດດິນ ອັດຫີນ ດິນມະຄອມ ດິນອັນນັ້ນແຫຼະເນາະ ດິນລູກລັງອັດໃສ່ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຕຽມທີ່ຈະວາງແຜນຕີແບບຂຶ້ນເທເທົ່ານັ້ນເດ້ນີ້ເດ້. ແຕ່ບໍ່ແນ່ໃຈວ່າຈຸດນີ້ນີ້ເພິ່ນຈະເຮັດກ່ຽວກັບຄອງລະບາຍນ້ຳບໍ່ ວ່າຈຸດນີ້ສ່ວນຫຼາຍຈະເປັນມີແຕ່ປ່າໄມ້. ບໍ່ມີບ້ານເຮືອນຄົນພໍປານໃດຫັ້ນນະ. ກະຮູ້ສຶກວ່າຈະບໍ່ເຫັນເພິ່ນຕຽມແຜນການວ່າຈະເຮັດຄອງລະບາຍນ້ຳຫັ້ນນະ. ເຫັນແຕ່ເພິ່ນ ໂອ້ ອັນນີ້ທາງໂຄງການເພິ່ນນີ້ກຳລັງເຊັກລະດັບຈັບກ້ອງຢູ່ເນາະ. ເຊັກລະດັບ ຖ່າຍລະດັບນັ້ນເອງ. ລຽບພີ່ນ້ອງເອີຍ ບໍ່ມີຂຸມ ເຖິງຊິບໍ່ໄດ້ເທ ແຕ່ວ່າຫາກໄປງ່າຍຢູ່ເດ້ ລຽບກິບເລີຍ. ຝົນຕົກມາກໍບໍ່ມີບັນຫານີ້ນະ. ຮູ້ສຶກວ່າຈະສັງເກດເຫັນຈະເປັນມີຫີນ ມີອັນນັ້ນຊາຍແດ່ປົນກັນ ດິນລູກລັງແດ່ຫັ້ນນະ. ໜ້າທາງນີ້ກວ້າງໄດ້ມາດຕະຖານ ມາດຕະຖານຂອງເພິ່ນກໍ 10 ແມັດນີ້ເນາະ ທາງກວ້າງເນາະ. ແຕ່ວ່າລວງຍາວເສັ້ນທາງນີ້ເພິ່ນສັນຍາກັນຢູ່ປະມານ 4 ກິໂລແມັດ 4 ກິໂລແມັດປາຍນີ້ແຫຼະ ສຳລັບເສັ້ນທາງເສັ້ນນີ້ໃນປັດຈຸບັນ. ເບິ່ງໄປເລື້ອຍໆ ພີ່ນ້ອງເອີຍ ກັບບ່າວວີນີ້ແຫຼະ ຄລິບວິດີໂອນີ້ເນາະ ຈົນຮອດບ້ານສົມສະໄໝອີກເທື່ອໜຶ່ງ. ຢູ່ໃນຊ່ວງນີ້ຮູ້ສຶກວ່າຈະມີແຕ່ປ່າໄມ້. ເບື້ອງຊ້າຍມືທີ່ເຮົາເຫັນວິດປ່າໄປໜ້ອຍໜຶ່ງ ກໍຈະເປັນສາຍນ້ຳງື່ມນະພີ່ນ້ອງ. ເຂດໂຕນັ້ນເຂດນີ້ຄູ່ຂະໜານກັນກັບສາຍນ້ຳງື່ມ ກ່ອນຈະຮອດບ້ານສົມສະໄໝນີ້ເນາະ. ກໍຍັງເຫຼືອແຕ່ຂັ້ນຕອນເທ ຄັນຊິວ່າແລ້ວເນາະ ສຳລັບເສັ້ນທາງເສັ້ນນີ້ນີ້. ແຕ່ວ່າຈຸດທີ່ເຮົາແລ່ນມານີ້ ບໍ່ແນ່ໃຈວ່າເພິ່ນຈະເຮັດຄອງລະບາຍນ້ຳບໍ່. ຖ້າວ່າເພິ່ນບໍ່ເຮັດນີ້ ກໍຍັງເຫຼືອແຕ່ເທ ຕີແບບເທເທົ່ານັ້ນເດ້. ສຳລັບຈຸດນີ້ກໍຄືເປັນລານຈອດລົດຂອງຣາຟໍເຣສພີ່ນ້ອງ. ເບື້ອງຊ້າຍມືເຮົາຈະເປັນຣາຟໍເຣສ ທີ່ວ່າກິດຈະກຳເດີນປ່າຕ່າງໆຫັ້ນເນາະ. ທີ່ວ່າຜູ້ໃດມັກແບບໄປພັກຜ່ອນ ຫຼືວ່າທ່ອງທ່ຽວ ເຮັດກິດຈະກຳໃດໜຶ່ງເຂດນີ້ເນາະ ຈະຂ້າມນ້ຳງື່ມໄປ ເພິ່ນມີເຮືອແພ ມີອັນນັ້ນຄອຍບໍລິການພີ່ນ້ອງເອີຍ. ຖ້າຫາກວ່າຈຳບໍ່ຜິດນີ້ ຜູ້ໜຶ່ງ 70,000 ກີບເນາະ ສຳລັບຂ້າມໄປຂ້າມມາຣາຟໍເຣສ ແຕ່ວ່າຂຶ້ນຢູ່ກັບບ້ານເວີນແທ່ນ. ສຳລັບຈຸດທີ່ວ່າເພິ່ນໃຫ້ໄປທ່ຽວຫັ້ນເນາະ. ໂອ້ ອັນໃດນີ້? ໂອ້ ປາດໂທ້ ເບິ່ງໝວກຫຼັງເບິ່ງກ່ອນ. ວ້າ ສຸດຍອດເລີຍ ລົດຂະຫຍະພີ່ນ້ອງ ລົດເກັບຂີ້ເຫຍື້ອ ບີບແຕເປັກໆມາແຕ່ໄກ. ທາງມັນອັນນັ້ນເດ້ເນາະ ທາງມັນລຽບ ເພິ່ນແລ່ນໄດ້ໄວ ເພາະວ່າທາງເພິ່ນອັດໃໝ່ໆແໜ້ນ ໄປງ່າຍມາງ່າຍພີ່ນ້ອງເອີຍ. ໂອ້ ໄດ້ມາດຕະຖານດີ ທາງເສັ້ນນີ້ນະ ກວ້າງໆດີ ສະດວກສະບາຍໃນການແລ່ນ. ແຕ່ວ່າມື້ໃດທີ່ວ່າເພິ່ນເຮັດແລ້ວນີ້ ແຮງແຕ່ຊິສະດວກຄັກ ການໄປມາ ການຄ້າການຂາຍຄືເວົ້າຫັ້ນແຫຼະ ກ້າວກະໂດດດີຄືກັນ ສຳລັບເສັ້ນທາງເສັ້ນນີ້ນີ້ກໍໄດ້. ອັນນີ້ຄືທາງບ່ອນເກັບລົດໂຄງການເພິ່ນເນາະ ກ່ຽວກັບລົດດຳ ລົດຈົກ ລົດດຸດ ລົດດັນຕ່າງໆ ເປັນສະຖານທີ່ຂອງໂຄງການເພິ່ນຈອດໄວ້ເຄື່ອງຈັກຂອງເພິ່ນ. ມາເຖິງຈຸດນີ້ກໍຄືເກົ່າຄືເດີມເລີຍພີ່ນ້ອງເອີຍ ຈະເປັນຂົວເຫຼັກຂ້າມຫ້ວຍ ຕ້ອງໄດ້ລໍລົດສວນທາງໄປໄດ້ເທື່ອລະເລນພີ່ນ້ອງເອີຍ. ສຳລັບຈຸດນີ້ນີ້ເນາະ ລົດຈັກສວນກັນໄດ້ຢູ່ ແຕ່ວ່າລົດໃຫຍ່ນີ້ຕ້ອງໄດ້ລໍ. ໂອ້ ເພິ່ນເອົາດິນມາຂະຫຍາຍໜ້າທາງສຳລັບຈຸດນີ້ນີ້ ເພາະວ່າມັນຢູ່ໃກ້ຫ້ວຍ ເຮັດໃຫ້ທາງມັນແຄບ. ຈຸດນີ້ແຫຼະທີ່ວ່າອາດຈະລ່າຊ້າກວ່າໝູ່ ເພາະວ່າໃຊ້ຈຳນວນດິນຫຼາຍ ທີ່ວ່າຢູ່ປາກຫ້ວຍນີ້ເນາະ ຢູ່ຫົວສະພານ ຫົວຂົວນີ້ນະ. ກໍຍັງຄືເກົ່າພີ່ນ້ອງເອີຍ ຄອງລະບາຍນ້ຳສຳເລັດໄປ ຍັງເຫຼືອແຕ່ອັດໜ້າທາງແລ້ວກໍເທ. ຈຸດນີ້ກໍຄືເຂດບ້ານສົມສະໄໝ ເຂົ້າເຂດບ້ານສົມສະໄໝແລ້ວ. ປາກົດວ່າກໍຍັງບໍ່ທັນໄດ້ມີການເທ ເລນໃດເລນໜຶ່ງມານີ້. ດຽວແລ່ນໄປສຸດໆເຂດໝູ່ບ້ານອີກເທື່ອໜຶ່ງກ່ອນພີ່ນ້ອງ. ເຂດຊຸມຊົນຂອງບ້ານສົມສະໄໝພີ່ນ້ອງ ກໍຍັງລໍແຕ່ວ່າເທ ຖ້າວ່າມີທາງຄອນກຣີດເຂົ້າມານີ້ ເບິ່ງແນ່ພີ່ນ້ອງເອີຍ ທາງຮ້ານເພິ່ນ ການຂາຍເຄື່ອງຂາຍຂອງກໍຖືວ່າເລີ່ມ ຖ້າຫາກວ່າມື້ໃດມື້ໜຶ່ງຫົນທາງນີ້ສຳເລັດແລ້ວນີ້ ກໍຄິດວ່າອາດຈະບໍ່ຄືເກົ່າ ອາດຈະຈະເລີນກວ່ານີ້ ອາດຈະມີຫ້າງຮ້ານຫຼາຍກວ່ານີ້ຫັ້ນນະ. ເມື່ອກີ້ນີ້ເຮົາຜ່ານມາກໍມີບ່ອນອັດຕາແລກປ່ຽນແດ່ເດ້ ແລ້ວກໍບ່ອນທີ່ວ່າບໍລິການຮັບໂອນເງິນຝາກເງິນຈັ່ງຊີ້ນະ ຈະມີຫຼາຍ ແລ້ວກໍຂາຍເຄື່ອງໃຊ້ເຄື່ອງສອຍຕ່າງໆຫຼາຍ ສຳລັບຢູ່ໃນເຂດບ້ານສົມສະໄໝນີ້ເນາະ. ດຽວເຮົາຈະແລ່ນໄປສຸດໝູ່ບ້ານຂອງເພິ່ນອີກເທື່ອໜຶ່ງກ່ອນວ່າມີອັນໃດໃຫ້ໄດ້ເບິ່ງບໍ່ ວ່າໄດ້ເທໄດ້ອັນໃດບໍ່ຫັ້ນນະ. ໂອ້ ມາເຖິງທາງອັນທ້າຍໆບ້ານນີ້ ຮູ້ສຶກວ່າຈະມີແບບເທແບບເປັນຟຸດບາດເນາະ ເທຟຸດບາດຂ້າງຄອງນ້ຳໜ້ອຍໜຶ່ງ ບໍ່ຫຼາຍ. ພໍໄດ້ອັນນ່າ ລົມລົດຈັກນີ້ລະຫວາ ສຳລັບແລ່ນໄດ້ເນາະ ສຳລັບລົດຈັກໄປກັບຄອງນ້ຳ. ໂອ້ ຢູ່ຟາກນັ້ນເລນໄປ ເທໄປເລນໜຶ່ງແລ້ວ. ຢູ່ຈຸດນີ້ກະຢູ່ທາງຊົນໆ ທີ່ວ່າໃກ້ຈະສຸດໝູ່ບ້ານແລ້ວເນາະພີ່ນ້ອງ ສະແດງວ່າເພິ່ນເລີ່ມເທຈາກສຸດບ້ານໄປ. ດຽວເຮົາຈະແລ່ນໄປຈົນສຸດໝູ່ບ້ານເພິ່ນກ່ອນພີ່ນ້ອງ ສຸດທີ່ວ່າເຂດແດນໂຄງການເພິ່ນຫັ້ນນະ. ໂຄງການເພິ່ນວ່າຢູ່ເຂດບ້ານ ສຸດເຂດບ້ານສົມສະໄໝເນາະ. ຮູ້ສຶກວ່າກໍຈະສຸດແທ້ເດ້ນີ້. ໝົດແລ້ວ. ເທມາຮອດແຕ່ສ່ຳນັ້ນເນາະ. ສ່ວນທີ່ເຫຼືອນີ້ກໍຍັງມີເປັນພຽງອັດດິນໄວ້ ອັດດິນໄວ້ຕຽມເທ. ເດ້ ມາເຖິງຈຸດນີ້ກໍສຸດເຂດແດນບ້ານສົມສະໄໝ ຢູ່ຕໍ່ໜ້າວັດນີ້ ເພາະວ່າວັດຈຸດນີ້ກໍຈະເປັນວັດບ້ານປ່າໄລ່ແລ້ວເນາະ ເຂດບ້ານປ່າໄລ່. ໂຄງການເພິ່ນກໍຈະມາເຖິງຈຸດນີ້. ສະຫຼຸບແລ້ວກະມີຄວາມຄືບໜ້າໄປຢູ່ໜ້ອຍໜຶ່ງພີ່ນ້ອງເອີຍ ບໍ່ຫຼາຍ ເພາະວ່າຕາມທີ່ຂ້າພະເຈົ້າເຄີຍອັບເດດໄປເທື່ອໜຶ່ງແລ້ວເນາະ ເສັ້ນທາງເສັ້ນນີ້ນີ້ ມາໃນຊ່ວງ ທ້າຍເດືອນກຸມພາ ຕົ້ນເດືອນມີນານີ້ກໍຖືວ່າຄືບໜ້າໄປໜ້ອຍໜຶ່ງ. ຊ່ວງທີ່ວ່າເພິ່ນກຳລັງອັດດິນໄວ້ ຕົກເປັນປ່າໄມ້ຫັ້ນແຫຼະ ຕົກເປັນປ່າຫຼາຍໆຫັ້ນ ເພິ່ນອັດດິນຕຽມທີ່ຈະເທ. ກໍມີແຕ່ອີກໃນຕໍ່ໜ້າ ອີກປະມານຈັກປະມານ 1 ເດືອນຕໍ່ໜ້າແຫຼະ ຂ້າພະເຈົ້າຈະມາຕິດຕາມ ແລະ ອັບເດດອີກທີໜຶ່ງວ່າເສັ້ນທາງເສັ້ນນີ້ເພິ່ນເທໄປ ຫຼືວ່າຄືບໜ້າໄປກວ່ານີ້ບໍ່. ມາໃນມື້ນີ້ເຮົາຮູ້ແລ້ວວ່າເພິ່ນຢູ່ໃນລະດັບນີ້ເນາະ ແຕ່ວ່າມື້ໜ້າເຮົາມາແລ້ວກໍຈະເບິ່ງຄວາມຄືບໜ້າ. ຖ້າວ່າມີຄວາມຄືບໜ້າ ຂ້າພະເຈົ້າຈະລົງໃຫ້ເບິ່ງ ແຕ່ວ່າຄັນບໍ່ຄືບໜ້ານີ້ ຂ້າພະເຈົ້າກໍຈະບໍ່ລົງແລ້ວ ເພາະວ່າຍັງຢູ່ໃນສະພາບເດີມນີ້ ກໍຈະບໍ່ເກັບກຳເນາະ. ຖ້າວ່າມີການເພີ່ມເຕີມປ່ຽນແປງໄປຫຼາຍນີ້ ຂ້າພະເຈົ້າກໍຈະອັບເດດໃຫ້ທຸກທ່ານໄດ້ຮັບຮູ້ອີກທີໜຶ່ງ. ເອົາ ຄລິບວິດີໂອນີ້ເຮົາກໍຈົບພຽງເທົ່ານີ້ ພີ່ນ້ອງເອີຍ. ຂອບອົກຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມ. ໄປເຈີກັນໃນຄລິບຕໍ່ໄປ. ຄລິບຕໍ່ໄປຄິດວ່າໜ້າຈະເປັນເສັ້ນທາງໃດໜຶ່ງແຫຼະ ແຕ່ວ່າຕິດຕາມອີກທີໜຶ່ງ. ສຳລັບຄລິບນີ້ ຂອບໃຈ ສະບາຍດີ.